ຂໍໃຫ້ເຈົ້າສຸຂີໝັ້ນ ຢ່າມີວັນເກົ່າຫງາຍ, ສຸກທາງກາຍໃຈພ່ຳພ້ອມ ຢ່າໝອງເສົ້າເກົ່າເກີນ. ໃຫ້ເຈົ້າຈະເລີນໄປໜ້າ ຜິວກາຍາເຫຼືອງອາລາມ, ໃຫ້ເຈົ້າງາມຢູ່ເລື້ອຍ ຢ່າໝອງເສົ້າເກົ່າສີ. ຄັນເຈົ້າມີໃຈມຸ່ງປະສົງສິ່ງແນວໃດ ເປັນປັດໄຈເງິນທອງສິ່ງຂອງໃຫ້ເຫຼືອໃຊ້, ຢ່າເປັນຄົນໝອງໄໝ້ຂາດປັດໄຈທັງສີ່ ທັງໃນຊາດນີ້ ແລະ ຊາດໜ້າ ໃຫ້ເຈົ້າລວຍລົ້ນລື່ນຄົນພຸ້ນເທີນ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ, ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳອວຍໄຊໃຫ້ພອນເນາະ, ອວຍໄຊໃຫ້ພອນທົ່ວໄປ ນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມ. ແລ້ວກໍເພິ່ນກໍມີຫຼາຍໆຄົນເນາະ ທີ່ວ່າເພິ່ນສົນໃຈກ່ຽວກັບປຶ້ມອວຍພອນຕ່າງໆນັ້ນເອງເນາະ. ນີ້ແມ່ນປຶ້ມອວຍພອນຕ່າງໆເຫຼັ້ມ 3 ແລະ ຢູ່ໃນເຫຼັ້ມ 3 ທີ່ບົດທີ່ຈັນສຸກເວົ້າໄປເມື່ອກີ້ນີ້ກໍມີໃນປຶ້ມເລີຍເນາະ, ກໍຈະມີໃນປຶ້ມເລີຍ. ນີ້ເປັນບົດອວຍພອນທົ່ວໄປນັ້ນເອງເນາະ. ແລ້ວກະເນາະ ມີຫຼາຍຄົນເພິ່ນໃຫ້ຄວາມສົນໃຈວ່າ ຖ້າຢາກໄດ້ປຶ້ມອວຍພອນ ສາມາດຕິດຕໍ່ຫາຈັນສຸກໄດ້ທາງໃດ? ຕິດຕໍ່ຫາຈັນສຸກໄດ້ຢູ່ເບີ WhatsApp ຢູ່ໃຕ້ຄລິບກໍໄດ້ເຊັ່ນດຽວກັນເນາະ. ບາງຄລິບຈັນສຸກກໍໃສ່ເບີ WhatsApp, ບາງຄລິບຈັນສຸກກໍໃສ່ Messenger ຂໍ້ຄວາມເພຈ, ທຸກຄົນກໍສາມາດຈິ້ມໄປໃຕ້ຄລິບເນາະ, ກໍຈະທັກມາຫາຈັນສຸກໄດ້ເນາະ. ສຳລັບຜູ້ທີ່ວ່າທັກເພຈບໍ່ເປັນເນາະ, ຈິ້ມມາຫາຈັນສຸກໄດ້ໃຕ້ຄລິບໄດ້ເຊັ່ນດຽວກັນເນາະ. ແລ້ວກະບົດໂຕນີ້ນີ້ເປັນບົດເກົ່າບົດແກ່ເນາະ, ສາມາດນຳເອົາມາອວຍໄຊໃຫ້ພອນ ຫຼືວ່າຜູກຄໍຕໍ່ແຂນໃຫ້ພີ່ໃຫ້ນ້ອງໃຫ້ຍາດວົງສາຂອງເຮົາໄດ້ເຊັ່ນດຽວກັນເນາະ. ແລະ ຢູ່ໃນປຶ້ມເຫຼັ້ມ 3 ນີ້ ນອກຈາກຄຳອວຍໄຊໃຫ້ພອນທົ່ວໄປ ກໍຈະມີຄຳຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍເນາະ, ອວຍໄຊໃຫ້ພອນທົ່ວໄປ ກໍຈະມີຄຳຜູກຄໍຕໍ່ແຂນຜູ້ສາວຜູ້ບ່າວກໍມີ. ແລະ ນອກຈາກນັ້ນກໍຍັງມີຄຳຜູກແຂນ ຫຼືວ່າຄຳມັດແຂນ ຫຼືວ່າຄຳອວຍພອນໝໍພອນ ຫຼືວ່າພໍ່ພາມກໍມີຢູ່ໃນປຶ້ມເຫຼັ້ມນີ້ເຊັ່ນດຽວກັນ. ແລະ ນອກຈາກນັ້ນຢູ່ໃນປຶ້ມເຫຼັ້ມນີ້ກໍຍັງມີຄຳອ່າວຂວັນ ຫຼືວ່າຄຳໂອຂວັນ ຫຼືວ່າຄຳຊ້າພາຂວັນ ກໍມີຢູ່ໃນເຫຼັ້ມນີ້ເລີຍເນາະ. ແລະ ນອກຈາກນັ້ນກໍຍັງມີຄຳບູຊາ ຄຳໄຫວ້ພະເຊົ້າແລງ, ແລ້ວນອກຈາກນັ້ນກໍຍັງມີຄຳໂຄງເບິ່ງມື້ງາມຍາມດີ ກໍມີຢູ່ໃນເຫຼັ້ມນີ້ເລີຍເດີ. ແລະ ດຽວເຮົາຈະມາຟັງຄຳອວຍໄຊໃຫ້ພອນທົ່ວໄປຢ້ຳອີກເທື່ອໜຶ່ງເນາະ. ຄຳອວຍໄຊໃຫ້ພອນທົ່ວໄປວ່າດັ່ງນີ້: ຮ້າຍກວດໜີ ດີກວດເຂົ້າ ຂວັນເຈົ້າດ່ວນມາ, ຫຼືວ່າຮ້າຍກວດໜີ ດີກວດເຂົ້າ ຂວັນເຈົ້າມາຕຸ້ມມາໂຮມ, ອັນນີ້ແລ້ວແຕ່ຜູ້ສະດວກສະບາຍໃສ່ເນາະ. ຂໍໃຫ້ເຈົ້າສຸຂີໝັ້ນ ຢ່າມີວັນເກົ່າຫງາຍ, ສຸກທາງກາຍໃຈພ່ຳພ້ອມ ຢ່າໝອງເສົ້າເກົ່າເກີນ. ໃຫ້ເຈົ້າຈະເລີນໄປໜ້າ ຜິວກາຍາເຫຼືອງອາລາມ, ໃຫ້ເຈົ້າງາມຢູ່ເລື້ອຍ ຢ່າໝອງເສົ້າເກົ່າສີ. ຄັນເຈົ້າມີໃຈມຸ່ງປະສົງສິ່ງແນວໃດ ເປັນປັດໄຈເງິນທອງສິ່ງຂອງໃຫ້ເຫຼືອໃຊ້, ຢ່າເປັນຄົນໝອງໄໝ້ຂາດປັດໄຈທັງສີ່ ທັງໃນຊາດນີ້ ແລະ ຊາດໜ້າ, ໃຫ້ເຈົ້າລວຍລົ້ນລື່ນຄົນພຸ້ນເທີນ, ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເນາະ. ອັນນີ້ເປັນຄຳອວຍໄຊໃຫ້ພອນທົ່ວໄປ, ທຸກຄົນຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ໃຫ້ຍາດວົງສາຂອງເຮົາ ໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງເນາະ. ແລະ ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ກໍສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າ Messenger ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ, ທຸກຄົນຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ໃຫ້ຍາດວົງສາຂອງເຮົາ ໃຫ້ເກີດຄວາມເປັນສິລິມຸງຄຸນ. ແລະ ເນາະ ຊັ້ນມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະ ມີປະໂຫຍດ, ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ, ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ, ຢູ່ດີມີແຮງສູ່ຄູ່ສູ່ຄົນ.